ອະລຸນສະຫວັດ ສະບາຍດີຕອນເຊົ້າ. ມື້ນີ້ມາຕິດຕາມອັດຕາການແຕກງອກຂອງເບ້ຍສີດາເນາະ. ນີ້ເນາະ ຫຼັງຈາກທີ່ວ່າເຮົາຕິດພັນໄປໄດ້ປະມານອາທິດປາຍເນາະ ມັນກໍເລີ່ມແຕກຂຶ້ນມາແລ້ວເນາະ. ນີ້ ເຮົາຈະສັງເກດເຫັນວ່າເວລາມັນແຕກ ມັນຈະແຕກບຸຂຶ້ນມາເລີຍເນາະ ບຸອອກມາຕາມນີ້ເລີຍ. ກ້ອງບໍ່ໂຟກັສ ບໍ່ຄ່ອຍເຫັນປານໃດ ນີ້ເນາະ. ກໍເລີ່ມແຕກອອກມາແລ້ວເນາະ ເປັນສ່ວນໃຫຍ່. ນີ້ ອັນນີ້ກໍເລີ່ມຈູຕາອອກມາແລ້ວເນາະ. ກໍເລີ່ມແຕກຂຶ້ນມາຫຼາຍເນາະ. ອັດຕາການແຕກຍອດນີ້ຖືວ່າສູງເນາະ ສຳລັບເບ້ຍສີດາ ຫຼືວ່າຝຣັ່ງເນາະ ພາສາໄທເອີ້ນຝຣັ່ງ ນີ້ເນາະ. ເວລາມັນແຕກຂຶ້ນມາແນວນີ້ ເຮົາຈະປິດຖິ້ມມັນເນາະ ເພາະວ່າມັນເປັນການແຕກອອກມາຈາກຕົ້ນຕໍ ເຮົາຈະປິດຖິ້ມໝົດເນາະ. ຈົ່ງໄວ້ສະເພາະທີ່ວ່າມັນແຕກອອກຈາກຍອດພັນດີເຮົານີ້ເນາະ. ຖ້າວ່າເຮົາປະເລີຍນີ້ ໂຕນີ້ມັນຈະໃຫຍ່ໄວໄດ໋ເນາະ ຈະຈະເລີນເຕີບໂຕໄດ້ໄວ ແລະ ຈະເຮັດໃຫ້ຍອດທີ່ເກີດຈາກຍອດພັນດີເຮົາເກີດຍອດເນາະ ແລ້ວກໍບໍ່ຈະເລີນເຕີບໂຕ. ດັ່ງນັ້ນເຮົາຕ້ອງໄດ້ປິດອອກໝົດເນາະ ເວລາມັນແຕກຂຶ້ນມາເຮົາຈະຫຼີກອອກໝົດເລີຍ ນີ້ເນາະ. ອັນນີ້ເຮົາກໍມາອັບເດດໃຫ້ເບິ່ງຄ່າວໆເນາະ. ສຳລັບການຕິດຍອດສີດາຝຣັ່ງເນາະ ໂຕນີ້ເປັນພັນກິມຈູເນາະ. ອັນນີ້ກໍຫາກວ່າຊາວສວນທ່ານໃດສົນໃຈຢາກນຳໄປທົດລອງ ກໍເອົາວິທີທີ່ວ່າທາງເຮົາໄດ້ສອນໄປເນາະ ໄປທົດລອງເບິ່ງເນາະ. ຖືວ່າອັດຕາການແຕກຍອດນີ້ສູງເນາະ ຖືວ່າ90%ເລີຍແຫຼະເນາະ ສຳລັບໝາກສີດາ. ໂຕນີ້ເປັນຕົ້ນທີ່ວ່າເຮົາຕິດໄດ້ສູງແລ້ວເນາະ ໃຫຍ່ລະ. ໂຕນີ້ກໍຈະເປັນເບ້ຍລຳໄຍ ໂຕນີ້ຈະເປັນສ່ຽມຍອດຄືກັນ. ແລ້ວກໍມີເບ້ຍມະຂາມເນາະ ມະຂາມຫວານ ຂາມຫວານທີ່ວ່າເຮົາຕິດເນາະ. ມະຂາມນີ້ອັດຕາການຕິດນີ້ຈະໜ້ອຍກ່ອນເບ້ຍໄມ້ອື່ນເນາະ. ອາດຈະເປັນເພາະວ່າເຮົາເອົາຕົ້ນນ້ອຍມາບໍ່ ຕົ້ນທີ່ວ່າກຳລັງຈະແຕກກໍມີຢູ່ເນາະ ນີ້ເນາະ ກຳລັງແຕກອອກມາ. ສຳລັບຕົ້ນຕໍທີ່ວ່ານ້ອຍກໍຖືວ່າຕົ້ນທີ່ວ່າມີເປີເຊັນທີ່ວ່າຊິຕິດກໍມີຢູ່ເນາະ, ໂຕທີ່ວ່າຊິເປີເຊັນຕາຍສູງກໍມີຢູ່. ຄືໂຕນີ້ນີ້ເປີເຊັນຕາຍນີ້ຖືວ່າມີສູງເນາະ ເພາະວ່າມັນຕົ້ນນ້ອຍ ຍອດມັນກໍເລີ່ມຫ່ຽວ ຢາກຫ່ຽວແລ້ວເນາະ. 50-50 ເນາະ. ສຳລັບຕົ້ນຕໍທີ່ວ່າໃຫຍ່ແດ່ກໍຖືວ່າເປີເຊັນຕິດນີ້ສູງຢູ່ເນາະ. ໂຕນີ້ແມ່ນຊຸດກ່ອນເນາະ ເຮົານັ້ນຕິດໄດ້ແລ້ວເນາະ ມັນແຕກອອກມາແລ້ວເນາະ ມີແຕ່ບຳລຸງເນາະ ໃຫ້ມັນໃຫຍ່ ຊ່ວງໃດຊ່ວງໜຶ່ງແລ້ວກໍນຳໄປປູກ. ອັນນີ້ກໍຈະເປັນເບ້ຍໝາກໝີ່ເນາະ ຂະໜູນ ຂະໜູນຕິດຕາເນາະ. ອັນນີ້ເປີເຊັນຕິດກໍສູງເນາະ ໂຕນີ້ເນາະ ຖືວ່າ90%ເລີຍເນາະ ສຳລັບຜູ້ທີ່ວ່າເຮັດເປັນເນາະ. ຜູ້ທີ່ວ່າເຮັດບໍ່ເປັນກໍຈະປະມານ60-70 ເນາະ ອັດຕາການຕິດຂຶ້ນກັບເທັກນິກເນາະ. ກະໄປເບິ່ງຕາມຄລິບທີ່ວ່າທາງເຮົາໄດ້ເຮັດສອນໄປເນາະ ສຳລັບຊາວກະເສດທີ່ວ່າຢາກນຳໄປປ່ຽນຍອດເນາະ ຍອດພັນດີເນາະ. ອັນນີ້ເຮົາກໍມາອັບເດດໃຫ້ເບິ່ງຄ່າວໆເນາະ. ອັນນີ້ຈະເປັນເບ້ຍຢາງເນາະ ຢາງພາລາ ຢາງພາລານີ້ກໍຕົ້ນນ້ອຍເນາະ ເຮົາກໍທົດລອງຕິດລອງເບິ່ງເນາະ ກະເປີເຊັນການຕິດກໍສູງຢູ່ເນາະ ແຕ່ວ່າອັດຕາການແຕກງອກກໍຈະເຮັດໃຫ້ຍອດທີ່ວ່າແຕກຂຶ້ນມານີ້ ອາດຈະບໍ່ໃຫຍ່ ບໍ່ຄ່ອຍສົມບູນປານໃດເນາະ. ດັ່ງນັ້ນເຮົາຕ້ອງໄດ້ລ້ຽງເອົາ ເພາະວ່າຕົ້ນຕໍນ້ອຍເຮົາຕ້ອງໄດ້ໃຊ້ກ້ານນ້ອຍເນາະ ຍອດພັນດີເຮົາຈະໃຊ້ກິ່ງນ້ອຍເນາະມາຕິດ. ເວລາມັນແຕກຍອດຂຶ້ນມາ ຍອດມັນກໍຈະນ້ອຍ ມີແຕ່ເຮົາ ຫຼັງຈາກທີ່ວ່າມັນແຕກຍອດຂຶ້ນມາ ເຮົາກໍມາບຳລຸງມາລ້ຽງເອົາເນາະ. ອັນນີ້ເຮົາກໍມາອັບເດດໃຫ້ເບິ່ງຄ່າວໆ ສຳລັບສວນນ້ອຍໆເນາະ ເປັນສວນທົດລອງ ເຮົາຍັງບໍ່ທັນໄດ້ເຮັດໃຫຍ່. ໂຕນີ້ກໍຈະເປັນຢາງພາລາ ເປັນເບ້ຍກາແກ່ນເນາະ ເຮົາຍັງບໍ່ທັນໄດ້ຕິດຕາຈັກອັນເນາະ. ໂຕນີ້ເຮົາຈະເອົາລົງເລີຍ ລົງສວນ ຫຼັງຈາກທີ່ວ່າໃຫຍ່ຕົ້ນປະມານສ່ຳຫົວໂປ້ມືນີ້ ເຮົາກໍຈັ່ງຕິດເນາະ ຕິດຄາຕົ້ນເລີຍ. ໂຕນີ້ເປັນມະຂາມຫວານເນາະ ເລີ່ມອອກດອກແລ້ວ. ມະຂາມຫວານ ໂຕນີ້ກໍຈະເປັນຕົ້ນຕໍ ມັນຈະເປັນມະຂາມສົ້ມນີ້ແຫຼະເນາະ ເຮົາເອົາຍອດມະຂາມຫວານມາປ່ຽນເນາະ ເຮົາປ່ຽນຄາຢູ່ດິນເລີຍເນາະ. ໂອ້ ໂຕນີ້ຍັງມີແມງນີ້ເນາະ. ອັນນີ້ຂໍ້ຕໍ່ທີ່ວ່າເຮົາປ່ຽນຍອດເນາະ ຢູ່ບ່ອນນີ້ເນາະ. ໂຕນີ້ເປັນຍອດຂາມຫວານ ທີ່ວ່າເລີ່ມອອກດອກແລ້ວເນາະ. ອັນນີ້ກໍຄືເທັກນິກຄ່າວໆເນາະ ຖ້າເຮົາມີຕົ້ນຕໍແລ້ວ ກ້າຂຶ້ນມາແລ້ວເຮົາມາຕິດຄາຕົ້ນນີ້ ອັດຕາການຈະເລີນເຕີບໂຕຈະສູງເນາະ ສູງກວ່າເຮົາຕິດຢູ່ນຳເບົາເນາະ. ເບົານີ້ເພາະວ່າທາດອາຫານມັນຍັງບໍ່ທັນຫຼາຍເນາະ. ໂຕນີ້ນີ້ລະບົບຮາກມັນຂະຫຍາຍໄປ ສາມາດຫາອາຫານມາລ້ຽງໃຫ້ຕົ້ນຕໍໄດ້ ໃຫ້ຍອດໃຫ້ຕົ້ນໄດ້ດີ ແລ້ວມັນກໍຈະເຮັດໃຫ້ການຈະເລີນເຕີບໂຕນີ້ສູງເນາະ. ອັນນີ້ເຮົາກໍມາອັບເດດໃຫ້ເບິ່ງຄ່າວໆເນາະ ດຽວມາຕິດຕາມກັນຕໍ່ໄປ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ຂອບໃຈ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ທາງຊ່ອງຢູທູບ ແລ້ວກະທາງເຟສບຸກເນາະ ຂອງກະເສດບ້ານນານ້ອຍໆເນາະ.